ຜ່ານມາສອງສາມມື້ຫຼັງກະມາຈັບກົກໄມ້ມາຫຍັງກະໄຄໄປແລ້ວ ວັນນີ້ຊິວ່າເອົາໃສ່ຄໍໃຫ້ມາໃສ່ອີກເນາະ ແຕ່ໝໍກວດໃຫ້ເທື່ອໜຶ່ງແລ້ວ. ດຽວຈະວ່າເປັນຫຍັງ ຈະເປັນຫຍັງ ມື້ນີ້ຫວາ? ເອົາໃສ່ຄໍໃສ່ກະເຈັບ ທາງກ້ານຄໍນີ້ແຫຼະ ລົງໄປສັນຫຼັງກະເຈັບ ລາມມາກົກແຂນແລ້ວຕຶງເບິດ. ເພິ່ນກະບອກແລ້ວວ່າ ມາກວດເທື່ອໜຶ່ງແລ້ວໃສ່ຄໍຫັ້ນວ່າມີຢູ່ວ່າມີເຫຼື້ອມໆຫັ້ນແຫຼະ. ອັນນີ້ກະປານທ້າທາຍເນາະ ໃສ່ມື້ວານນີ້ ມື້ກ່ອນກະໃສ່ໝົດມື້ ວານນີ້ກະໃສ່ໝົດມື້ ກະພາໃຫ້ເຈັບ. ຄືບໍ່ມີເຫື່ອມີແຮງນີ້ແຫຼະ ຄືລ່ອຍໝົດ ເຮັດຫຍັງກະຂີ້ຄ້ານ. ຍັງວ່າມາຫາເພິ່ນອີກ ມາກວດເບິ່ງ ມັນກະເປັນນຳໃສ່ຄໍແທ້ໆ. ອັນຕອນນັ່ງຢູ່ຫັ້ນ ຖືໃສ່ຄໍຢູ່ຫັ້ນ ມັນເຮັດໄດ້ ມັນກະບໍ່ອອກເນາະ ມັນກະບໍ່ມີແຮງ ຈົນກວ່າວ່າ ສົງໄສວ່າຊິໄປກວດນຳເສື້ອນຳຜ້າກະບໍ່ເຫັນຫຍັງ ສົງໄສຊິແມ່ນໃສ່ຄໍເດ ເພາະວ່າທ່ານໝໍເຄີຍບອກແລ້ວວ່າມັນມີຢາຫີນຢູ່ ກະເລີຍວ່າປົດໃສ່ຄໍອອກແລ້ວມັນກະໄດ້ບາດດຽວເນາະ ແລ້ວພະລັງມັນຂຶ້ນມາບາດດຽວນະ. ກໍຄິດວ່າປານມາທ້າທາຍເພິ່ນ ເອົາອອກ ກະເຮັດນັ້ນແຫຼະ. ສະນັ້ນ ອັນເລື່ອງເຫຼື້ອມໆນີ້ມັນຈະມີບັນຫາເນາະ ມັນຈະມີອັນນັ້ນເນາະ ຄືກັນກັບຝ້າຍມັດແຂນຄືກັນ ມັນກະມີ ທ່ານໝໍກະເຄີຍບອກ ແລ້ວກະຈື່ໄວ້ແຫຼະ ມາມັດແຂນແລ້ວກະຮີບເອົາອອກໂລດ ເພາະວ່າເຮົາບໍ່ຊ່າງກວດ ຄືເພິ່ນມີອັນກວດ ເພິ່ນຮູ້ວ່າມີຫັ້ນມີນີ້ ຄັນເຮົາມັດໄວ້ມັນກະເຮັດໃຫ້ເຮົາເຈັບແທ້ ເປັນແທ້ເດ້. ນັ້ນແຫຼະ ສະນັ້ນຈຶ່ງວ່າກະບໍ່ຢາກໄກເພິ່ນແຫຼະ ຄັນມັນບໍ່ສະບາຍແລ້ວກະແລ່ນມາຫາເພິ່ນນີ້ແຫຼະ ໃຫ້ເພິ່ນແກ້ໃຫ້ ມັນກະຢູ່ດີໄປ ມັນກະບໍ່ໄດ້ກິນຢາຫຍັງ ມັນກະບໍ່ໄດ້ຍາກ ວ່າແຕ່ປະຕິບັດຕາມເພິ່ນສັ່ງ ເຮັດແນວໃດກະເຮັດນຳເພິ່ນແນວນັ້ນແຫຼະ ບໍ່ໄດ້ກິນຢາ 3 ປີແລ້ວເດ້ ແຕ່ກີ້ມັນກະເຈັບເລື້ອຍໆ ເຈັບກະມານີ້ ບໍ່ໄດ້ໃຊ້ຢາ 3 ປີແລ້ວບໍ່ໄດ້ກິນຢາ ກິນຢາແກ້ປວດ ກິນແລ້ວກະເປັນກະເພາະແກ້. ເຈົ້າຫຼັງກໍຢາທາຈັ່ງ ແລ້ວກະອັນເຈັບຫົວເຂົ່າເນາະ ໄປທຸດົງຫັ້ນຕ້ອງໄດ້ໄປຊື້ຢາທານີ້ນະ ຢານຸ ຢາທາຫົວເຂົ່າ ຢາບານເປັນຢາຫົວເອັນ ກະວ່າທາຫົວເຂົ່າຫັ້ນແຫຼະ ກະຜູ້ເລົ່າໄປເນາະ ມື້ວານນີ້ຫັ້ນເຈັບແຮງ ກະໃຫ້ລູກເຂົາມາຄອດໃສ່ຕັ້ງແຕ່ງ່ອນໂດນເຫຍລົງໄປຮອດແອວພຸ້ນ ຈົນຊິໝົດແກ້ວເນາະ ມາມື້ນີ້ແຮງເຈັບຕື່ມ ແຮງເມື່ອຍ ເມື່ອຍ ຈັກມັນເປັນຫຍັງຢູ່ ມັນ ຈົນມັນເອົາຢາໃຫ້ມາກວດ ມັນກະມີບາລອດຫວາ ຢູ່ໃນ ຢາຫີນ ມີຢາຫີນຢູ່ຫັ້ນອີກ ບໍ່ໄດ້ໃຊ້ຢານີ້ອີກລະ ພະຍາຍາມ ອັນຢາທາມັນກະມີເນາະ ຢາກິນມັນກະມີ ຕ້ອງ ຄັນເພິ່ນມີອັນກວດຜ່ານ ເພິ່ນບໍ່ກິນກະໄດ້ ກິນກະເປັນອັນໃໝ່ໄປແທ້ໆເນາະ. ອັນໃດກະມີພິດທຸກໆອັນ ຕ້ອງໄດ້ກວດ ກວດເບິ່ງ. ວັນນີ້ເຮົາສະຫຼຸບໃຫ້ເຈົ້າເບິ່ງເນາະ ຖ້າເຮົາເຈັບຫົວໄຂ້ນັ້ນ ບໍ່ແມ່ນວ່າຕ້ອງກິນຢາເນາະ ລາງເທື່ອເຈັບໄຂ້ນີ້ມັນມາຈາກເສື້ອຜ້າເຮົາໃສ່ ມີບາລອດ ຫຼື ຢາຫີນ ຫຼືວ່າເຄື່ອງທີ່ ອັນນ່າ ສຳອາງທີ່ເຮົາໃສ່ມີບາລອດ ຢາຫີນ ຫຼືເຄື່ອງແອເຮົາໃສ່ ໃສ່ຄໍບໍ ແວ່ນຕາບໍ ປະລັກແຂນບໍ ຄັນຖ້າພວກນີ້ມີບາລອດ ຢາຫີນແລ້ວ ມັນພາໃຫ້ເຈັບ ຄັນເອົານີ້ອອກປັບກະດີບາດດຽວເລີຍ ເຮົາບໍ່ຕ້ອງກິນຢາເນາະ. ເອົາຢານີ້ກໍເອົາມາກວດເທື່ອດຽວນະ ຊື້ 100 ໂດລາພຸ້ນນະ ເອົາມາ ຢ່າວ່າບໍ່ຜ່ານນີ້ກໍບໍ່ໃສ່ເລີຍ ຄັນເຂົາເອົາມາໃຫ້ທານີ້ເດ້ ທາຕົວນີ້ຊື່ໆ ມັນກໍບໍ່ໄດ້ໃສ່ເລີຍ ກໍໄດ້ຖິ້ມເລີຍ ມັນກໍໄດ້. ເອົາມາໃຫ້ພອນນິດໜຶ່ງສັ້ນໆ. ເອົາ ມື້ນີ້ກໍໄດ້ມາປິ່ນມາປົວນຳເພິ່ນນີ້ແຫຼະ ໄດ້ມາປົວໃຈນຳເພິ່ນນີ້ແຫຼະ ມັນໄດ້ກໍດີ ປິ່ນປົວແດ່ ແລ້ວກໍຂໍອວຍໄຊໃຫ້ພອນ ສຸກກາຍສຸກໃຈ ໝັ້ນຄົງຍືນ ໄດ້ຮັບໄດ້ປິ່ນໄດ້ປົວ ໂພດເອົາຄົນນີ້ແຫຼະ ອັນ ຖ້າວ່າຜູ້ໃດມີບຸນຮ້ອນກໍຈຶ່ງນັ້ນໄດ້. ບາງຄົນບໍ່ມີບຸນໂນ່ນນີ້ ບອກ 3 ປີກໍ ຈິມາ ຈິມາ ຄັນມື້ໃດຈິມາເອີ້ນ ແລ້ວກໍວ່າຄາ ຄາ ແລ້ວບໍ່ໄດ້ມາຈັກເທື່ອ. ບັດຜູ້ທີ່ເຂົາເຈົ້າມີບຸນ ເຂົາເຈົ້າບອກດຽວນີ້ ເຂົາເຈົ້າກໍມາດຽວນີ້ ມາແລ້ວກໍປົວແລ້ວກໍດີ ຄືກັນກັບແມ່ບຸນຢູ່ທາດຫຼວງຫັ້ນແຫຼະ. ເຈົ້າເຮັດຫຍັງຢູ່ ຄືບໍ່ບອກແຕ່ດົນ? ໂອ້ຍ ຂ້ອຍຢາກຮ້າຍເຈົ້າເດ້ເນາະ ວ່າຊີ້. ບັດເອົາເພິ່ນມາປົວນະ ມານັ່ງ ເພິ່ນປົວໃຫ້ມື້ດຽວນະ ຍ່າງໄດ້ ຂາກະທົບບໍ່ໄດ້ ຍ່າງລາກຂາຢູ່ມື້ນັ້ນນະ ຍ່າງເຂົ້າມາກະລາກຂາ ໜ້າຫຍຸ້ງຢູ່ ບໍ່ເວົ້າຫຍັງ ເຈັບແຮງເດ້. ບັດໄດ້ມາ ເພິ່ນມາປົວເນາະ 2 ຊົ່ວໂມງພຸ້ນເດ້ ມື້ນັ້ນເນາະ ເພິ່ນກໍວ່າ ແລ້ວກະເພິ່ນບອກລຸກ ອັນນີ້ກະຄິດຢູ່ໃນໃຈຢູ່ເດ້.